ທາຍສະບາຍດີທຸກຄົນ, ພໍ້ກັນຍາມສວຍໆ ໃກ້ທ່ຽງ ກັບຊ່ອງຄອມມີລູກຊາວນາເນາະ. ເປີດຄລິບມາກະເຖົ້າແມ່ກະເພິ່ນກະກິນກະຕ້ວຍກະຕ້ວຍເລີຍພີ່ນ້ອງເອີຍ, ກິນກະຕ້ວຍກະຕ້ວຍຕາມພາສາຜູ້ເຖົ້າ. ກິນຫຍັງແມ່? ແຊບຫວາ ເພີຍາລູກນີ້ແຊບ. ກິນຫຍັງກະຕ້ວຍກະຕ້ວຍຢູ່ເດນີ້? ລູກຊີ້ນ. ກິນລູກຊີ້ນ. ກິນແລ້ວບໍ່ເພີນະ? ຍັງ. ແນ່ ຄືຈັ່ງຮູ້ຈັກວ່າແຊບຊັ້ນນະ. ວ່າກິນລູກຊີ້ນມັນແຊບເດ້. ເອີ ລູກຊີ້ນແຊບແລ້ວ ເພີກໍຄືຊິແຊບຄືກັນບໍ? ວ່າມັນກໍແຊບແລ້ວເຮີ້ຍ. ເອີ ມັນກໍແຊບ ນົວຫອມກຸ້ມໆມາ. ນີ້ ພໍ້ກັນຄລິບນີ້ກະ ມຶງກິນແລ້ວລະຈັດໃຫ້ແມ່ເຖົ້າເພີນະ. ເອື້ອຍກັບອ້າຍຈັດໃຫ້ອີກເນາະທຸກຄົນ. ມີເຝີ ເຝີເສັ້ນລ່ອນເສັ້ນໝີ່ນີ້ແຫຼະ ລວມກັນຢູ່ໃນນີ້ແຫຼະ 20 ຊຸດພີ່ນ້ອງເອີຍ. ນີ້ແມ່ຄອມຫາກະຈັດຈຳແນກໄວ້ແລ້ວເນາະ, ຫາກະຈັດຈຳແນກແລ້ວ. ຫາກະເມືອແຕ່ແມ່ຕົ້ນ ຫາກະເມືອແຕ່ອັນແມ່ເຖົ້າໄກ່ທອງ ນາງແຄດເນາະ. ນາງແຄດກະສີ່ຊຸດ ສີ່ຊຸດ ແລ້ວກະມີລູກຊີ້ນອີກເດ້. ລູກຊີ້ນນີ້ຈັດໃສ່ນຳກັນໃນນີ້ແລ້ວ. ນີ້ມີຜັກ ແລ້ວກະມີລູກຊີ້ນເນາະເດ້ນີ້. ນີ້ລູກຊີ້ນນີ້ຜູ້ລະ 10 ໄມ້. ຫາກບໍ່ມີຮອດດອກເນາະ, ທາງພໍ່ຄ້າເພິ່ນວ່າຮອດດອກເພິ່ນເບິດ. ມີແຕ່ລູກຊີ້ນເນື້ອກັບລູກຊີ້ນໝູ ເພິ່ນປົນມາໃຫ້ເລີຍ ຢ່າງລະຫ້າໄມ້ ຖົງໜຶ່ງ ພໍດີເປັນ 10 ໄມ້ເນາະ. ອັນນີ້ຂອງແມ່ລັງ ແມ່ລັງນີ້ສີ່ຖົງ ລູກຊີ້ນຖົງໜຶ່ງ. ອັນນີ້ຂອງນາງຄາດີເນາະ ລູກນາງເກດ ນາງຄາດີລູກຂອງອັນເອື້ອຍທິບກັບອ້າຍລູເນາະ, ເພິ່ນສັ່ງໃຫ້ລູກສາວເພິ່ນສາມຖົງກັບລູກຊີ້ນ ສາມຖົງກັບລູກຊີ້ນຖົງໜຶ່ງເນາະ. ນີ້ເດ້ລູກຊີ້ນ ໂຕນີ້ຂອງສ່ຽວເພິ່ນ ສ່ຽວອ້າຍເນາະ ສ່ຽວອ້າຍກັບເອື້ອຍ ອ້າຍປົງ ອ້າຍປົງນີ້ສາມຊຸດກັບລູກຊີ້ນໜຶ່ງຖົງ. ຕອນນີ້ກຳລັງພະຍາຍາມຕິດຕໍ່ຫາອ້າຍປົງ ຕິດຕໍ່ຫາບໍ່ໄດ້ນີ້ ສົງໄສຊິໄດ້ໄປສົ່ງໃຫ້ເຖິງມືເນາະ. ສ່ວນອັນແມ່ລັງນີ້ ເພິ່ນເອົາເຂົ້າມາສີ ໂທຫາເພິ່ນຫວ່າງໃດນີ້ ເພິ່ນຊິອອກມາເອົາເອງ ເພິ່ນຊິເອົາມາເອົາເຂົ້າເລີຍວ່າຊັ້ນ. ບໍ່ມີບໍ່ ຍາມໃດມີ. ສ່ວນຂອງນາງເກດເນາະ ລູກນາງເກດ ນາງຄາດີນີ້ແມ່ນຕິດຕໍ່ໃຫ້ທາງອັນຫຼານໆມາເອົາແລ້ວເນາະ. ເອົາຜັດຕູດໂຕເງືອນນະ ໄປໃຫ້ແມ່ເຖົ້ານະລູກ ເອົາຖ້ວຍໃໝ່ຕິບັກຫຳ. ໂອ້ຍ ກິນນີ້ກໍບໍ່ເບິດດອກ. ພຸ້ນນະ ເດ້ນີ້ ອີຫຍັງອັນນີ້ ເອື້ອຍເພິ່ນເຮັດມາໃຫ້ຊຸດແລ້ວ. ອີຫຍັງອັນນີ້ ຄອບຄົວເຮົາຫ້າຄົນກະຫົກຄົນກະຫົກຖົງແຫຼະເນາະ. ເສັ້ນລ່ອນຜັກ ບັກຫຳມັນເອົາຜັກກະຫຼ່ຳໃສ່. ເອີ ຊິກິນໂຕນີ້ ເອົາໂຕໃໝ່ ເຮົາຊິກິນດອກໂຕຂີ້ເຫື່ອນບັກຫຳນະ. ບໍ່ ຫາ ບໍ່ເບິດດອກ. ພຸ້ນນະ ເອີ ອະລ່ອຍເລີຍ. ຕາຄອມເປັນໃດ ຄອມ ເບິ່ງ ເບິ່ງ ຢ່າພ້າວ. ສະບາຍດີ ສະບາຍດີ ສະບາຍດີປ້າທິບກັບລຸງລູ. ສະບາຍດີປ້າທິບລຸງລູ. ເປັນໃດ ກິນເຝີປ້າທິບແຊບບໍ່? ແຊບ. ລູກຊີ້ນເດ້ລູກ? ແຊບ. ຄັນແຊບລະຍົກໂປ້ ໂອ້ຍ ພຸ້ນນະ. ຂອບໃຈປ້າກັບລຸງແດ່. ຂອບໃຈເດີປ້າທິບກັບປ້າລູ. ອັນລຸງລູກັບປ້າທິບ ປ້າທິບກັບລຸງລູ. ປ້າທິບກັບລຸງລູ. ຂອບໃຈຫຼາຍໆເດີ ຂອບໃຈຫຼາຍໆເດີ. ອ້າວ ບໍ່ໄດ້ອອກກ້ອງແຕ່ເຫິງຈົນວ່າລົງໜ້າລົງຫຼັງ ລູກກໍດີ ຈົນໃຫຍ່ ແຕ່ນ້ອຍຈົນໃຫຍ່ ບໍ່ໄດ້ອອກກ້ອງ. ແຊບບໍ່ແມ່? ແຊບ. ຊອມເບິ່ງອີຕາລວຍບໍ່ເລີກນະເດີ ຢູ່ເງົາກອກ ຢູ່ເງົາກອກ. ຕາລວຍບໍ່ເລີກນັ້ນເມົາລູກຊີ້ນນີ້ເດ້ນີ້ ກິນແລ້ວມາແລ້ວກະ ມາແລ້ວກະ ແຊບ ແຊບ ລັກລີ້ລັກລົນ. ມາເດີຍາລູກ ມາກິນນຳແມ່ເດີ. ເທິງຜູ້ຍິງຜູ້ຊາຍເດີ ຜູ້ຍິງລູກຜູ້ຊາຍຢູ່ເມືອງນອກເມືອງນາ ຜູ້ເອີ້ນກິນເຝີ ໃຫ້ຢູ່ດີມີແຮງເດີລູກເອີຍ ເທິງຜູ້ຍິງຜູ້ຊາຍເດີ. ຄືມືດແທ້ວະ. ໃຫ້ເຈົ້າເຮັງໆລວຍໆກວ່າເກົ່າເດີ ມາກິນເຝີນຳແມ່ເດີ. ເດ້ ໄປນັ່ງກິນໃນນີ້ແຫຼະ. ກິນຫາກກິນອັນເງືອນຫຼານວ່າໃຫ້ເອົາຖົງໃໝ່ ເພາະວ່າກິນບໍ່ເບິດດອກເພິ່ນວ່າ ກິນບໍ່ເບິດ ມັນແຊບ ເສຍດາຍບໍ່ແມ່? ເສຍດາຍ ເຮົາກໍວ່າຊິລຳຢູ່. ບໍ່ໃຫ້ຖິ້ມນະ. ບໍ່ແລ້ວ ມັນແຊບ ເລື່ອງແນວກິນນີ້ບໍ່ໃຫ້ຖິ້ມ. ພຸ້ນນະ ສົດໆ ຮຸບເອືອກ ຮຸບເອືອກຢູ່. ອັນ ເຖົ້າຄຳນະບໍ່ໄດ້ປຸງເລີຍບໍ່ຫຳ? ພໍດີເປະ. ແຊບບໍ່ຫຳ? ບໍ່ໄດ້ປຸງເລີຍບໍ່? ເຂົາເຈົ້າເຮັດແຊບອີ່ຫຼີ. ສຳລັບອັນແມ່ໄກ່ທອງກໍບອກເພິ່ນ ອັນນາງແຄດຫັ້ນເນາະວ່າ ສຳລັບຄລິບເມືອຖ່າຍອະໄພອະມັນເດີວ່າ ຕົວເອງມານັບຈຸກຖົງເຝີຫັ້ນກໍຫຼົງໜ້າຫຼົງຫຼັງ ເອົ້າ ນັບໄປນັບມາເນ່ຍ ເຕັງໃສ່ໃຫ້ແລ້ວບອກວ່າເຄື່ອງປຸງ ເອົ້າ ແມ່ໄກ່ທອງວ່າ ໄດ້ແລ້ວ ຂອງເຮົາມີແລ້ວ ວ່າຊັ້ນ ກໍຫຼົງໜ້າຫຼົງຫຼັງ ເງີໆງາກໆຢູ່ເນາະ. ກໍຂໍຂອບໃຈໄປທາງເອື້ອຍນ້ຳທິບກັບອ້າຍລູຫຼາຍໆເດີ ທີ່ຊື້ເຝີແຊບໆ ມາເສີບໃຫ້ຮອດເຮືອນມື້ນີ້ນະ. ທາງພໍ່ຄ້າເພິ່ນກໍເຮັດເປັນຖົງເປັນຖົງມາ ແຕ່ກີ້ຕອນອັນໂທເວົ້າກັນນະ ເພິ່ນວ່າຊິເອົາລົດມາລວກໃຫ້ຢູ່ເຮືອນເລີຍວ່າຊັ້ນ. ບາດນີ້ເພິ່ນວ່າ ໂອ້ຍ ຄຶດໄປຄຶດມາ ເອົາລົດຄັນນັ້ນມາແລ້ວມັນຊ້າ ເພິ່ນວ່າ ຢ້ານມັນນານມາຮອດ ຢ້ານບໍ່ໄດ້ກິນງ່າຍ ເພິ່ນກໍເລີຍອັນໃສ່ກ່ອງໂຟມ ໃສ່ທ້າຍມໍເຕີໄຊເພິ່ນ ສົ່ງເຖິງເຮືອນເລີຍເນາະ. ເຫັນນ້ອງບໍ່ຫຳ? ຂໍໃຫ້ເອື້ອຍກັບອ້າຍຢູ່ດີມີແຮງ ສຸຂະພາບເຂັ້ມແຂງ ເຮັງໆລວຍໆເດີ ເຮັງໆລວຍໆກວ່າເກົ່າ ຄ້າຂາຍປະກັນໄພກໍໃຫ້ລູກຄ້າຫຼາຍໆ ໃຫ້ໂຊກໝານລ່ຳລວຍ ເຮັງໆຕະຫຼອດປີຕະຫຼອດໄປ ມີໂຊກມີໄຊ ເງິນທອງໄຫຼມາບໍ່ຂາດສາຍເດີ ເອື້ອຍກັບອ້າຍ ຮັກແພງຄືເກົ່າເນາະທຸກຄົນ. ປ້າໂຕ ຮູ້ຈັກກັບເອື້ອຍກັບອ້າຍມານີ້ບໍ່ແມ່ນ 5 ປີແລ້ວບໍ່? ຕັ້ງແຕ່ຕາຄອມຍັງນ້ອຍໆພຸ້ນ ຍັງຄືເກົ່າເດີ. ເອົາ ຕິດຕາມຊົມຕໍ່ໄປ ຜູ້ໃດຊິມາຮອດກ່ອນຫຼັງເນາະພີ່ນ້ອງ. ແຕ່ວ່າແມ່ໄກ່ທອງນີ້ໂທບອກເພິ່ນ ເພິ່ນເອົາເມືອແລ້ວສີ່ຖົງເນາະ ນາງແຄດນະ. ໃນຫັ້ນກໍຂອງອັນນາງເກດຫັ້ນສາມ ຂອງອ້າຍປົງສາມ ແລ້ວກໍຂອງອັນແມ່ຫຼັງເນາະ ສີ່ ສ່ວນຂອງຄອບຄົວແມ່ຄອມນີ້ຫົກຖົງ ອີຕາຄອມຈັດການໄປແລ້ວໜຶ່ງຊຸດເນາະ ໜຶ່ງຖົງ. ແມ່ອ້າຍຫຼັງມາຮອດແລ້ວເນາະ. ສຳບາຍດີ ສະບາຍດີພີ່ນ້ອງ ສະບາຍດີເດີປ້າ. ຂອບອົກຂອບໃຈຫຼາຍໆເນາະ ຊື້ເຝີໃຫ້ນ້ອງ ມີເຝີກັບອັນ ສີ່ຖົງ ມີລູກ ສີ່ຊຸດເນາະ ເພາະວ່າສີ່ຄົນເຮືອນ ເພິ່ນໃຫ້ເບິດທຸກຄົນເລີຍ. ມີລູກຊີ້ນແດ່ນະຫັ້ນຖົງໜຶ່ງ ເນາະ ເອີ 10 ໄມ້ ນີ້ ລູກຊີ້ນ ລູກຊີ້ນອັນນີ້ 10 ໄມ້ ຂອບອົກຂອບໃຈຫຼາຍໆ ຂໍໃຫ້ປ້າຢູ່ດີມີແຮງເດີ ປ້າສຸຂະພາບແຂງແຮງເດີ ປ້າເທິງລຸງເດີ ໃຫ້ເພິ່ນຫຍັງກໍ ເບິ່ງຫຍັງ ໂອ້ຍ ໃຜຊິຈັກນຳຜູ້ຊິວ່າເນາະ ວ່າແນວໃດວະເພິ່ນວ່າ ຈັກຊິວ່າຈັ່ງໃດ ຄັນເຫັນກ້ອງແລ້ວມັນກໍເວົ້າບໍ່ອອກເນາະ ເວົ້າບໍ່ອອກບໍ່? ປ້າຢູ່ດີມີແຮງ ຂ້ອຍບັດເວົ້າອັນນັ້ນຄືອອກຊັ້ນນະ ສາທຸ ອ້າວ ຢອກລາວ ອ້າວ ຂອບໃຈ ໃຈເດີບໍ ເອີ ຂອບໃຈເດີ ແມ່ນ້ຳທິບບໍ ແມ່ນ ເອີ ຂອບອົກຂອບໃຈຫຼາຍໆ ແລ້ວໄດ້ຮັບແລ້ວຂອງຝາກກໍໄດ້ນີ້ ເອີ ແມ່ນາງກອງແຫຼະມາເອົາເມືອໃຫ້ກໍໄດ້ ມັນຮອດມັນເຖິງແລ້ວ ເອື້ອຍກອງ ເອື້ອຍກອງໄປໃສ? ໄປດຳນາຊ່ອຍອາເພິ່ນ ເອີ ເອີ ພໍໄດ້ຊື້ນົມໃຫ້ລູກ ເອີ ແມ່ນຄວາມຫັ້ນແລ້ວ ແຕ່ມັນບໍ່ມີແລ້ວເນາະ ຂອງມັນມີແຕ່ແນວແພງໆ ເຮີ້ຍ ແມ່ນໆ ຂອບອົກຂອບໃຈຫຼາຍໆ ໃຫ້ຢູ່ດີມີແຮງເດີ ແມ່ນ້ຳທິບກໍໄດ້ ພໍ່ລູກກໍໄດ້ ແລະແມ່ເຖົ້າອ້າຍປົງແຫຼະນີ້ ເອີ ເພິ່ນອັນ ໂທຫາອ້າຍປົງກໍບໍ່ຕິດເນາະ ມີໂທລະສັບ ໂທນຳລູກມັນຫັ້ນບໍ່ຕິດ ເອີ ບອກເຂົາແລ້ວ ເອີ ເອົາ ໄປນຳແມ່ພຸ້ນແຫຼະ ເຖົ້າເກົ້າກໍໄດ້ ເຖົ້າເກົ້າເນາະ ເອີ ນ້ອງນະຢູ່ນຳພໍ່ບໍ່ນ້ອງ? ນ້ອງກໍໄປນຳແມ່ເບິດ ແນ່ ບັດດຳນາເຮັດແນວໃດຊະ? ມັນນອນ ຮະ? ມັນນອນ ມັນຄືຊິນອນເຫິງແທ້ ພອງແລ່ນພອງຂຶ້ນນີ້ແຫຼະ ພອງລົງພອງຂຶ້ນ ເອີ ແລ່ນຂຶ້ນແລ່ນລົງເນາະ ເຮັດຊ່ຳ ຮຽນນຳພໍ່ພັດ ພໍ່ພັດຢູ່ເຮືອນ ເອີ ເອີ ກໍກິນນົມອັນນັ້ນຢູ່ດອກ ເຂົາເຈົ້າບໍ່ໄດ້ເອົາຮຽນນຳ ເອີ ມັນເອົາບໍ່ແພ້ນີ້ນະ ຄົນມັກໄປ ເດັກນ້ອຍແລ່ນອອກແຕ່ຫົນທາງ ເອີ ເອີ ມັນໃກ້ທາງ ເອີ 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 ແຫຼະນະ ເອີ ໂອເຄ ຂອບໃຈ ຂອບໃຈ ອັນມີອັນເຝີສາມສູດ ເອີ ທັງນ້ຳທັງຕອນເພິ່ນແຍກແລ້ວແຫຼະ ກັບອັນລູກຊີ້ນ ລູກຊີ້ນນະ 10 ໄມ້.